ອ້າວ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ. ມື້ນີ້ເປີດພາບມາກໍຢູ່ທີ່ເຮືອນນ້ອງມາຍ ພີ່ນ້ອງເອີຍເນາະ ເຮືອນອ້າຍຮັກເນາະ. ສະບາຍດີເດີອ້າຍເດີເນາະ. ສະບາຍດີ FC ປ້າລຸງ. ໂດຍ ມາມື້ນີ້ເພິ່ນວ່າຂຸດດິນຖົມເຮືອນຖົມຊານແລ້ວ ພີ່ນ້ອງເອີຍເນາະ. ກຳລັງຊິລົງມືອັນນີ້ບໍ່ອ້າຍ? ຊິເທພື້ນບໍ່? ໂດຍ. ເນາະ ລູກສາວຄືຊິບໍ່ຢູ່ດອກເນາະ. ບໍ່ຢູ່ ເຂົາກໍໄປຕະຫຼອດເລີຍ ໄປຫາໜໍ່ໄມ້ກະ ພີ່ນ້ອງເອີຍ ຢາກຊື້ສະບູແດ່ ຢາກໄດ້ບັດໂທລະສັບແດ່ ພໍໄດ້ຊື້ຢູ່ຊື້ກິນເນາະ. ໂດຍ. ດີກວ່າຢູ່ລ້າໆເນາະ. ເພິ່ງໜອກເພິ່ງນົວ. ກໍຄືລາວຫາກະໄປບໍ່ ຫຼືວ່າລາວໄປແຕ່ເຊົ້າພຸ້ນ? ກະສອງເທື່ອແລ້ວ ເຂົາກໍກັບມາກໍໄປອີກ. ເອົ້າ ມາຮອບໜຶ່ງນະ. ໂດຍ. ໄປຮອບສອງບໍ່? ຮອບສອງ ຈັກໜ້ອຍເຂົາມາຈັກໜ້ອຍ. ຂາຍແລ້ວບໍ່ຮອບໜຶ່ງ? ບໍ່ໄດ້ຂາຍ ເພິ່ນກໍແບບເຂົາຈະໄປຕະຫຼາດເຊົ້າເດ້. ໄປຂາຍຢູ່ຕະຫຼາດເຊົ້າຊາຍແດນ. ອໍ ເອົາມາສະສົມມ້ຽນນີ້ເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ທີ່ແມ່ຕູ້ນີ້ລຽບຮ້ອຍແລ້ວເນາະ ນີ້ເນາະ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ສະບາຍເລີຍ ບາດນີ້ນອນຢູ່ນີ້ເລີຍເນາະ. ນອນນີ້ເລີຍ ຕ້ອງຂຶ້ນລົງຂຶ້ນລົງເນາະ. ແມ່ນ. ຜູ້ເຖົ້າພີ່ນ້ອງເນາະ ເຮັດແນວໃດເນາະ ກາງຄ່ຳກາງຄືນກໍເລີຍບໍ່ຢາກລົງອັນນະ ແຕ່ເຮືອນພີ່ນ້ອງເອີຍເນາະ ເລີຍແບບຍ້າຍລົງມານອນຂ້າງລ່າງຊະເນາະ ມັນຈັ່ງສະດວກເວລາເຂົ້າຫ້ອງນົງຫ້ອງນ້ຳພີ່ນ້ອງເອີຍເນາະ. ໃຊ່ ໜ້າຈະມີຫ້ອງນ້ຳເນາະ. ໂດຍ ເຈົ້າເຮັດ ໂດຍ ຫາກະເຮັດບໍ່ນີ້ນະ? ໂດຍ ເລີ່ມກະເຮັດ ຫາກະເຮັດຢູ່ນີ້ແຫຼະ. ແລ້ວກະບ່າວສຽງແຈ້ງກະເອື້ອຍນ້ອງມາຊ່ອຍເຫຼືອຊື້ປູນໃຫ້. ໂອ້ ແຕ່ວ່າເຮົາກະຕີແບບເລີຍ ມື້ອື່ນກະຊິແຕ່ເຊົ້າກະລົງມືຫັ້ນແຫຼະ. ພີ່ອານົງບໍ່? ໂດຍ. ເອື້ອຍອານົງແບບຈາກປາກກິ່ງ ໂດຍ ໂດຍ ປະເທດຈີນ ມາຊ່ວຍເຫຼືອຊື້ທັງລົດຈັກ ຄືລູກເຮົາເດ້. ໂອ້ ຄັກແຫຼະຊະເນາະ. ໂດຍ ໂດຍ ໂດຍ. ມັນກະຊິຍ່າງໄປໃສມາໃສ ມັນກະຊິບໍ່ປຽກເນາະອ້າຍເນາະ. ໂດຍ. ມື້ຄືນນີ້ຝົນຕົກແຮງບໍ່ທາງນີ້? ແຮງ. ເຂົ້າແມ່ນບໍ່ນ້ຳ? ແມ່ນ. ນ້ຳນີ້ເຂົ້າບໍ່ໄດ້ນີ້ເນາະ. ໂດຍ. ຖະໄຫຼລົງມາເລີຍ ຝົນຕົກ ມັນໄຫຼຜ່າມາແບບນີ້ເລີຍນີ້ເນາະອ້າຍເນາະ. ໂດຍ ໂດຍ ໂດຍ. ອໍ ນັ້ນແຫຼະ ຂ້າເພິ່ນກະລູໂຕນ ທາງອື່ນ ຊື້ປູນໃຫ້ ຝາກເງິນສຽງ. ຂອບໃຈທາງເອື້ອຍນັ້ນແຫຼະ ມາອຸດໜູນໃນເຮືອນເຮົາ. ຊ່ອຍເຫຼືອເນາະ. ໂດຍ. ແຕ່ວ່າແບບເພິ່ນກະ ໂອ້ ໃຈ ຖືວ່າສຸດຍອດ ແລະ ໃຈບຸນໃຈກຸສົນຫຼາຍພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ແຕ່ວ່າຊ່ວຍຄອບຄົວນ້ອງມາຍ ຄອບຄົວນີ້ຍອມຮັບວ່າເພິ່ນແບບສຸດຍອດຄວາມຂະຫຍັນພີ່ນ້ອງເນາະ. ມາກໍບໍ່ໄດ້ເຫັນນ້ອງເພິ່ນ. ເມຍເຈົ້າໄປໃສຊະອ້າຍ? ໄປຫາໜໍ່ໄມ້ໝົດ. ຫາຄືກັນ? ໂດຍ. ໄປເບິດສາມເລີຍບໍ່? ໂດຍ. ໂອ້ ກໍເມືອແຕ່ທາງສວນກ້ວຍ. ເຈົ້າກໍໄດ້. ໂດຍ. ເມື່ອກັບມາກະພັກໜ້ອຍໜຶ່ງກະເຫັນບ່າວສຽງມາ. ກະເລີຍບ່າວສຽງມາແຈ້ງຄວາມດີເດີ ໃຫ້ຮັກເດີ ໂດຍວ່າຊິແຈ້ງດີວ່າແນວໃດ ວ່າຊິເອື້ອຍນ້ອງວ່າຈະຊື້ປູນໃຫ້ເຈົ້າ ມາເທພື້ນ ກະລົງເອງ ລົງມືເອງຫັ້ນແຫຼະ. ໂດຍ. ກະໂອເຄ ຂອບໃຈທາງເອື້ອຍ ກະດີອົກດີໃຈແລ້ວ ເຕັມທີ່ແລ້ວ ເອື້ອຍຊ່ວຍ ກະຊ່ວຍຄ່າສ້າງແດ່ ເພິ່ນກະຊິບໍ່ມີແນວນີ້ ຊ່ວງກະຂາດແລ້ວ ທາງເອື້ອຍຊ່ວຍກະໂອເຄແລ້ວ ເຮົາກະທຳເອງ ເຮັດເອງ. ຄືອັນນີ້ນະ ເຈົ້າຊິເທເອງເລີຍບໍ່? ໂດຍ. ເທເອງແຫຼະ. ຊິເທເອງເລີຍ. ໂດຍ. ບໍ່ຕ້ອງຈ້າງໃຜເນາະ. ແມ່ນ. ກະເພິ່ນກະຢາກຮູ້ຢູ່ ແຕ່ວ່າຄ່າແບບ ຄ່າໄດ້ປູນກະໂອເຄແລ້ວ ເຮົາກະພໍເຮັດພໍຢູ່ ກະເຮັດບໍ່ໄດ້ງາມບໍ່ໄດ້ສວຍ ແຕ່ວ່າເຮົາຢາກເຮັດ. ໂອ້ ອັນນີ້ເຈົ້າກໍເທເອງບໍ່ແມ່ນນະ? ແມ່ນ. ໂຕບ່ອນແມ່ຕູ້ນອນນີ້. ໂດຍ. ໂອ້ ສ່ຳນີ້ກໍຖືວ່າໂອເຄແລ້ວ ມັນກໍບໍ່ໄດ້ວ່າຊິຂີ້ລ້າຍຂີ້ເຫຼ ເຮົາຢາກໄດ້ງາມ ເຮົາກໍປາດໃຫ້ມັນງາມແຫຼະນະ. ມັນ ແມ່ນ ເຮົາ ເພາະວ່າມັນເທພື້ນ ມັນກໍບໍ່ໄດ້ວ່າຊິຍາກເກີນໄປຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ມັນເທໄດ້ຫັ້ນນະ ເວົ້າງ່າຍໆເນາະ ງານບໍ່ໄດ້ອັນນັ້ນປານໃດ ບໍ່ຕ້ອງລະອຽດ ກໍຄືວ່າເຮົາກໍເຮັດໄດ້ເອງເນາະອ້າຍເນາະ. ໂດຍ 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 ໂດຍ. ເຮົາກໍເຮັດຕາມໃຈເຮົາ ທາງເອື້ອຍວ່າ ໃຈເລີຍ ເຮັດ ຊື້ປູນໃຫ້ 10 ສອບ. ນີ້ເຮັດແນວໃດກໍເຮັດ. ໂດຍ ເຮັດແບບໃຫ້ສຳເລັດໃນຕາລາງ. ກໍຈ້າງຄົນກໍບໍ່ມີເງິນບໍ່ມີຄຳ ເຮົາກໍ ແມ່ນແຫຼະ ເຮົາກໍລົງທຶນເຮັດເອງນະ ປະສົມນ້ຳແບບ ເຮົາຢາກຮຽນເລີຍ. ລອງເບິ່ງເນາະ. ໂດຍ ອະນາຄົດຕໍ່ໄປກະ ເຊັ່ນໄດ້ເງິນໄດ້ຄຳກະເຮົາສະບາຍ ເຮົາກໍຢາກເຮັດ ປຸ້ນແບບນີ້ ເຮົາຕ້ອງຮຽນແບບອະນາຄົດເລີຍນະ. ເວລາເຮົາເຮັດ ຢາກເຮັດນັ້ນເຮັດນີ້ ໂດຍ ອັນຊື້ປູນມາ ໂດຍ ກໍ່ນັ້ນກໍ່ນີ້ກໍໄດ້ເນາະ. ໂດຍ ເຮັດເອົາເອງເນາະ. ໂດຍ ອັນນີ້ກະ ຖືວ່າກໍໂອເຄແລ້ວ ລາວເຮັດ ພີ່ນ້ອງເອີຍເນາະ ລາວເຮັດຫ້ອງນອນໃຫ້ທາງແມ່ຕູ້ລາວກໍຖືວ່າໂອເຄແຫຼະເນາະ ລາວກໍໄດ້ນອນສະບາຍແລ້ວບາດນີ້. ໂດຍ ເນາະ ນອນສະບາຍແລ້ວກໍ ສອງ ກໍບໍ່ໄດ້ຊິກ່ຽວເຂົ້າຊະອ້າຍ. ໂອ້ຍ ຍັງດົນຢູ່ ບໍ່ທັນສຸກປານໃດດອກ. ເອົາ ຍັງບໍ່ສຸກບໍ່ເຂົ້າ. ໂດຍ ເຂົ້າໄຮ່ກະແມ່ນຄືເຂົ້າດໍ ອັນນີ້ຂອງນ້ອງນ້ຳນີ້ເດ້ ເນາະ. ເຂົ້າດໍ ເພິ່ນ ເຮົາກະເຂົ້າແບບເຂົ້າເດືອນ 10 ເດືອນ 11 ເດືອນ 11 ພຸ້ນໄດ້ກ່ຽວ. ໂດຍ ບໍ່ໄດ້ກ່ຽວແຕ່ຮູດຊື່ໆ ເຮົາ ໂອ້ ແມ່ນ ຮູດເອົາເນາະ. ໂດຍ ຮູດຊື່ໆ ເນາະ ທາງ ຄືວ່າແຫຼະ ທາງບ້ານຊຸມເພິ່ນບໍ່ຄ່ອຍອັນກ່ຽວດອກພີ່ນ້ອງ ມີແຕ່ໃຊ້ມືຮູດເອົາຢ່າງດຽວເລີຍເນາະ. ໃຊ້ຮູດໃສ່ກະຢາງ ໃສ່ກະຢາງເອົາ ແລ້ວກໍເອົາມາຕາກ. ໂດຍ ມື້ໜຶ່ງກໍ ຄັນວ່າຮູດຫຼາຍຄົນກໍໜ້າຊິໄດ້ຫຼາຍກະສອບຢູ່ດອກພີ່ນ້ອງ. ໄດ້ຫຼາຍຢູ່ ແຕ່ວ່າອາດຈະເຂົ້າມັນງາມ ເຂົ້າມັນດຸກ. ຄັນເຂົ້າມັນດຸກ ກໍເຮົາຊິໄດ້ຫຼາຍ. ເຂົ້າແບບວ່າບໍ່ຄ່ອຍດົກ ກໍຮູດມັນກໍນານໄດ້ເນາະ. ໂດຍ ແບບວ່າມັນຮວງມັນບໍ່ໃຫຍ່ວ່າຊັ້ນຊະ. ໂດຍ ພີ່ນ້ອງເອີຍເນາະ ຄືປີນີ້ກໍແລ້ວແຫຼະ ວ່າປີນີ້ເຂົ້າກໍບໍ່ໄດ້ງາມ. ເຂົ້າບໍ່ງາມບໍ່? ໂດຍ ນະ ແບບຝົນຕົກມັນກໍໃສ່ຫຼາຍ ຝົນຕົກປີນີ້ ຄືປີກາຍນີ້ ຝົນຕົກໃສ່ຫຼາຍໂພດ. ແມ່ນ ແມ່ນຄວາມຢູ່ ຂະໜາດວ່າເຂົ້າໜ້າປີກໍຍັງຄືກັນ ໂດຍ ມັນຈະອອກແດງໆ ແບບວ່າ ໂດຍ ມັນຕິດເຊື້ອພີ່ນ້ອງເອີຍເນາະ. ໂດຍ ມັນຕິດເຊື້ອລາ ແບບວ່າ ແມ່ນ ຝົນຕົກດຸຕະຫຼອດ ມັນບໍ່ໄດ້ຄ່ອຍຖືກແສງແດດຫັ້ນນະ. ໂດຍ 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 ເຂົ້າໄຮ່ກໍຄືກັນກັບເຂົ້ານາ ມັນ ຄືກັນ ມັນບໍ່ໄດ້ຕ່າງກັນເລີຍນະ. ບໍ່ໄດ້ຕ່າງກັນພີ່ນ້ອງເອີຍເນາະ. ມັນກໍຄືກັນ ກໍຢູ່ສ່ວນລະຢ່າງ ເຂົ້ານາມັນຢູ່ບົກ ເຂົ້າໃນ ເຂົ້າໄຮ່ກໍ ຢູ່ນ້ຳ ເຂົ້າໄຮ່ກໍຢູ່ບົກ ກໍແບບລະຄົນລະຢ່າງແຕ່ໜ້ອຍໜຶ່ງ. ແຕ່ກີ້ຊຸມຂ້ອຍກໍອັນນັ້ນຄືກັນ ເຂົ້າໄຮ່ ອັນນຳຄືກັນ ສັກຄືກັນກັບຊຸມເຈົ້ານັ້ນແຫຼະ. ໂດຍ ແຕ່ວ່າໃນເຮືອນຂ້ອຍກໍແຕ່ກີ້ແຕ່ກ່ອນກໍ ດຽວນີ້ ປູກເຂົ້າ ດຽວນີ້ບໍ່ໄດ້ສັກໄດ້ ສັກໄຮ່ນີ້ ດຽວນີ້ຊື້ຜູ້ໜຶ່ງສຽມກໍຄືເຂົາປູກໝາກສາລີເລີຍເດ້. ມີແຕ່ຂອງໃຜຂອງມັນເນາະ. ແມ່ນ ແບບວ່າ ຄືແບບຖືສຽມ ໂດຍ ແລ້ວກໍພາຍ ພາຍ ກະຢາງເນາະ ກະຢາງ ແລ້ວກໍເອົາສຽມສັບຈຶກໆໆ ແລ້ວກໍ ກໍໃສ່ຈຶກໃສ່ເລີຍ ປິດ ແລ້ວກໍປິດບໍ່? ແມ່ນ ບໍ່ໄດ້ປິດເດ້ ປະໄວ້ເລີຍ ປະເລີຍ ກໍມີແຕ່ຊື້ຢາກັນມົດ ແບບນັ້ນເລີຍບໍ່? ໂດຍ ເວລາມັນຝົນກໍຕົກຫ້າມ ເວລາກໍມັນກໍປິດເອງ. ໂອ້ ບໍ່ໄດ້ປິດມ້ຽນບໍ່? ໂດຍ ພີ່ນ້ອງເນາະ ເຮົາຢ້ານແຕ່ນົກໜູແຫຼະມັນມາ. ບໍ່ແຫຼະ ເຮົາກໍຊື້ຢາກັນມົດຫັ້ນເດ້ ຢາຫວຽດຫັ້ນ ແມງສາບຢູ່. ພວກນົກເດ້ຊະ? ນົກບໍ່ໄດ້ກິນ ນົກກະຄືວ່າມົດນີ້ຕອມ ນົກກະຕອມ ມັນກະຕອດ ມັນແບບມົດນີ້ບໍ່ໄດ້ຕອມ ຫຼາຍຢ່າງບໍ່ໄດ້ຕອມຄືກັນ. ມົດນີ້ແຫຼະລະດັບທີ່ສຸດ ອັນຕະລາຍຂອງແບບເຮົາປູກຝັງ. ພວກມົດນີ້ມັນແບບວ່າມັນມັກຢູ່ແລ້ວ. ແມ່ນ ພວກມົດງາມນະ. ແມ່ນ ມັນມັກແທ້ໆ ແບບວ່າເຂົ້າທີ່ວ່າເມັດເຂົ້າສານແບບນີ້ ໂດຍ ຫຼືວ່າເມັດເຂົ້າເປືອກແບບນີ້ ເຂົ້າເປືອກ ເຂົ້າສານ ມັນຊິເອົາໄປເຮັດນຳໝ່ອງຮັງມັນຫັ້ນແຫຼະ. ແມ່ນ ເນາະ ມັນເອົາໄປເປັນອາຫານມັນ. ໂດຍ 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 ຄືແບບມີເຂົ້າເທົ່າໃດກໍບໍ່ຍັງແຫຼະ ສົມມຸດວ່າເຮົາບໍ່ມີແນວປ້ອງກັນມັນເນາະ. ແມ່ນ ເຮົາກໍຊື້ຢາຕົວນັ້ນແຫຼະ. ອໍ ຄຸມື້ນີ້ຊຸມເຈົ້າບໍ່ໄດ້ ຊຸມເຈົ້າຄືແບບຊຸມເຈົ້າສັກແລ້ວກໍປະໄວ້ເລີຍບໍ່? ປະໄວ້ເລີຍ ປູກເອົາ. ອໍ ແຕ່ກີ້ກໍມັນກໍຄົນລະຢ່າງ ເຮັດວຽກແບບສັກແດ່ຜູ້ນຳແດ່ ເຮົາກໍສັກ ເວລາມັນຝົນກໍເດືອນ 4 ເດືອນ 5 ກໍຝົນກໍຊິຕົກຢູ່ ຊ່ວງເຮົາສັກໄຮ່ສັກນາ. ດຽວນີ້ກໍສະບາຍ ວຽກຄົນລະແບບ ວຽກສ່ວນຕົວ ແບບເຮົາເຮັດເອງເລີຍ ໃສ່ຫຼາຍໄດ້ຫຼາຍ ໃສ່ໜ້ອຍໄດ້ໜ້ອຍຫັ້ນນະ. ເຮົາປູກຫັ້ນນະ ປູກເອົາສຽມເຮັດແບບນີ້ ກໍສາຍເຂົ້າຈຶກ ສາຍເຂົ້າຫວານຫັ້ນນະ. ວ່າຄົນໜຶ່ງສັກຄົນໜຶ່ງອັນນັ້ນ ມັນກໍ ມັນແບບວ່າມັນ ມັນຊ້າ ໂດຍ ເສຍເວລາ ມັນເສຍເວລາ. ອັນນີ້ກໍແບບເຮັດວຽກ ປົກກະຕິເລີຍເຮັດວຽກ ເຮົາຜູ້ຍິງຜູ້ຊາຍກໍບໍ່ເມື່ອຍ ເມື່ອຍກໍເມື່ອຍນຳກັນ. ບັດເຮົາສັກແລ້ວເດ້ ຝົນຕົກມັນກໍຊິໄວໜ້ອຍໜຶ່ງ ມັນຊິໄວໜ້ອຍໜຶ່ງ. ຜູ້ນຳຫັ້ນແຫຼະ ໃສ່ເຂົ້າຢູ່ໃນເຮົາສັກນັ້ນແຫຼະ ມັນກໍຊິຊ້າ. ຜູ້ຍິງຫັ້ນແຫຼະມັນຊິຊ້າ ສາມຄົນກັບຕໍ່ຫ້າຄົນຜູ້ຍິງ. ສົມມຸດວ່າສັກ ບໍ່ໄວ ເຮົາກໍສັກນັ້ນແຫຼະໄວກວ່າ. ສັກຈັກສອງຄົນ ຫຼືວ່າມັນກໍແບບຕ້ອງ ມັນກໍຄືແບບເຮົາເອົາສຽມສັກ ມັນຊິດີກວ່າ ດີກວ່າ ດີກວ່າເຮົາສັກລຸ່ມເນາະ. ໂດຍ ສັກໃຫ້ມັນເປັນຫຼຸມໆໄປຫັ້ນເນາະ. ໂດຍ ແບບວ່າຄືອັນນີ້ຄືແບບເອົາໃຜເອົາລາວເລີຍ. ແມ່ນ ບໍ່ຕ້ອງ ບໍ່ຕ້ອງ ລໍ ບໍ່ຕ້ອງລໍຄຸມສັກ. ແມ່ນ. ເຮົາກໍເຮັດແບບໂດຍ ສ່ວນຫຼາຍເຮັດແບບອອກພັກຜ່ອນກໍອອກນຳກັນ ຜູ້ຍິງຜູ້ຊາຍກໍອອກ ກິນເຂົ້າກິນນ້ຳກໍອອກ ຄືແຕ່ກີ້ ແຕ່ສະໄໝຍັງພໍ່ແມ່ເຮັດ ບໍ່ໄດ້ຮຽນນຳເຂົາ ກໍເລີຍກໍງົງໆໜ້ອຍໜຶ່ງ ວ່າສັກແລ້ວ ເວລາມັນພົ້ນ ຄືເຮົານີ້ສອງຜົວເມຍ ສັກຫຼາຍ ກັບຜູ້ນຳ ນຳເຂົ້າກະບໍ່ໄຫວ. ມັນກະຫຼາຍໂພດ. ໂດຍ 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 ດິນເອົານຳໝ່ອງນີ້ດິນເນາະ. ໂດຍ ພີ່ນ້ອງເນາະ ດິນເພິ່ນສວນເອົາໝ່ອງນີ້ເລີຍ. ນີ້ໝ່ອງນີ້ເນາະ ສວນເອົາແລ້ວກໍໄປຖົມຫັ້ນເນາະ. ດິນຊາຍກໍຫຼາຍເຕີບຢູ່ ກໍໜ້າຊິພໍຢູ່ເນາະ ເພາະວ່າຢູ່ໝ່ອງຫັ້ນລາວກໍເທໄດ້ຫຼາຍເຕີບແລ້ວເນາະ. ມີແຕ່ເຮັດໃຫ້ໝ່ອງນີ້ມັນພຽງ ໝ່ອງນີ້ ໝ່ອງນີ້ມັນຢາກຫຼຸບແດ່ພີ່ນ້ອງເອີຍເນາະ. ແມ່ນ ຢາກຫຼຸບຢູ່ ມັນຊິໃຊ້ດິນຫຼາຍແດ່ ເຈົ້າກໍມີແຕ່ເອົາດິນຖົມຊິຫຼາຍໆ. ໂດຍ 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 ພີ່ນ້ອງເອີຍເນາະ ດິນຖົມໃຫ້ມັນຂຶ້ນຊິຫຼາຍໆແດ່ ແລ້ວກໍຄະແນນຂະເຈົ້າບໍ່ຟອດນີ້ແຮງ ມັນຊິແບບ ໝ່ອງນີ້ຄືແບບລົງມາແບບນີ້ເລີຍພີ່ນ້ອງເອີຍເນາະ. ແມ່ນ ມັນກໍຊິຄ່ອຍ ຄ່ອຍລົງໄປແບບຊັ້ນ. ອັນນີ້ກໍດີ ແລ້ວກໍ ມາແລ້ວບາດນີ້ ມາ ໄປຫາລູກສາວເຈົ້າກ່ອນເນາະ. ໂດຍ ໃຫ້ອ້າຍຮັກລາວ ໂດຍ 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 ຂອບໃຈຫຼາຍໆ ໃຫ້ອ້າຍຮັກລາວສວນດິນອີກກ່ອນເນາະ. ມາຫາທາງນ້ອງທາຍເພິ່ນກ່ອນເນາະ ມາກ່ອນເອື້ອຍເດ້ນີ້ເນາະ. ສະບາຍດີລະ ໂອ້ ມາກ່ອນເອື້ອຍບໍ່ນີ້? ເຈົ້າໄປພ້ອມກັນບໍ່? ບໍ່ ເຈົ້າໄປຄົນລະເທື່ອ. ໂດຍ ເຈົ້າໄປກັບໃຜຊະ? ເຮົາໄປກັບເພື່ອນ. ເພື່ອນໃດ? ເພື່ອນຕົວນັ້ນ. ໂອ້ ອັນນີ້ໜໍ່ຫຍັງນີ້ນະ? ເຂົາເຈົ້າຮ້ອງໜໍ່ຫຍັງ? ຮະ? ເຮົາບໍ່ຮູ້. ໜໍ່ແຄມ ບໍ່ແມ່ນຕິເນາະ? ບໍ່ແມ່ນ. ໜໍ່ຫຍັງນີ້ນະອ້າຍ? ໜໍ່ເລົາ. ຂ້ອຍຢາກເວົ້າໜໍ່ເລົາ ແລ້ວກໍວ່າໜໍ່ແຄມ. ເອີ ໜໍ່ເລົາ ພີ່ນ້ອງເອີຍເນາະ. ແກງຄ້າຍໆຄືຍອດອ້ອຍນີ້ນະ ໜໍ່ນີ້ນະ ມັນຊິອອກແບບສົ້ມໆ. ຊິເອົາໄປຂາຍໃນຫວຽດບໍ່ນີ້ນະ ຫຼືວ່າເອົາມາແກງ? ຂາຍຢູ່ແຕ່ລະເຊົ້າ ນີ້ໄດ໋. ເອີ ປອກເລີຍ ປອກບໍ່? ປອກ. ລອງປອກເບິ່ງດູ. ດຽວບ່າວຊິກິນລອງເບິ່ງ ກິນດິບກໍໄດ້ແລ້ວເນາະ. ພີ່ນ້ອງເອີຍເນາະ. ໂອ້ຍ ນ້ອງທາຍ ຫາກໍເຈີນ້ອງທາຍ. ອັນນີ້ຕົ້ນຫຍັງນ້ອງທາຍ? ຫຶ? ເອົາມາເຮັດຫຍັງຕົ້ນອັນນີ້? ເອົາກິນ. ກິນກັບຫຍັງ? ປົ່ນ ຫຼືວ່າເອົາມາຕົ້ມ? ຕົ້ມກໍໄດ້. ອໍ ຂ້ອຍຄິດວ່າຕົ້ນເຕີຍຊະດອກ ບໍ່ແມ່ນ ພີ່ນ້ອງເອີຍເນາະ. ລາວເກັບອັນນີ້ມາເນາະ. ໃຊ່ ອ່ອນເດ້ເນາະ. ບໍ່ ກິນທາງນັ້ນ. ໃຊ່ ໃຊ່ ກິນແບບນີ້ບໍ່? ອ່ອນໆແບບນີ້ເດີ ພີ່ນ້ອງເອີຍເນາະ. ນີ້ ໂອ້ໂຫ ກິນກ່ອນ. ສົ້ມ ສົ້ມ ກິນຄືອ້ອຍນີ້ ພີ່ນ້ອງເອີຍ. ອັນນີ້ແຫຼະ ຕອນນັ້ນ ນ້ອງເອັດເພິ່ນເອົາໃຫ້ເຮົາຫັ້ນ ພີ່ນ້ອງເອີຍ. ໜໍ່ນີ້ແຫຼະ ເຮົາເອົາເມືອແກງກິນ ແກງກິນມັນກໍຊິອອກໄປສີສົ້ມໆແດ່ ແກງໃສ່ນ້ຳຍານາງ. ບ້ານເຈົ້າແກງໃສ່ຫຍັງ? ບໍ່ໄດ້ແກງໃສ່ຫຍັງ. ແກງລະລະ. ໂດຍ ຕົ້ມ. ຕົ້ມແລ້ວກໍເອົາມາກິນ. ໂດຍ. ແກງ ລອງແກງລອງເບິ່ງ. ແກງຄືໜໍ່ໄມ້ຈ້ະ. ແກງໃສ່ໜໍ່ໄມ້ກໍເຄີຍຢູ່. ບໍ່ ແກງແຕ່ມັນ ບໍ່ຕ້ອງໃສ່ໜໍ່ໄມ້. ແກງຄືກັນກັບໜໍ່ໄມ້ ເອົານ້ຳຍານາງໃສ່. ບໍ່ ເຮົາບໍ່ເຄີຍໃສ່ນ້ຳຍານາງ. ແກງລະລະ. ແຊບ ນ້ອງເນາະ ຈາກທຳມະຊາດ. ຫຼາຍບໍ່? ຫຼາຍ. ເຈົ້າຄືເອົາໜ້ອຍແທ້? ຮະ? ເຮົາຊິເມືອໄປຫາໜໍ່ໄມ້ອີກ. ອ້າວ ເຈົ້າຊິໄປຫາໜໍ່ໄມ້ອີກ? ໂດຍ. ໄປຫວ່າງບໍ່ດົນນີ້ລະວະນີ້ນະ. ຜັກບຸ້ງກໍມີພີ່ນ້ອງເອີຍເນາະ. ຜັກຫຍັງຊິນີ້ລະ? ຜັກກາດຈອງ ໜ້າລັກ. ຜັກກາດຈອງ. ໃບມັນຄືເປັນແບບນີ້? ປໍ ໂຕນີ້ມັນບານແລ້ວເນາະ. ນີ້ພີ່ນ້ອງເອີຍເນາະ ເອົາມາກິນກັບແກງໜໍ່ໄມ້ເນາະ ທ້າຍເນາະ. ອັນນີ້ກໍເອົາມາກິນກັບຕຳບັກຫຸ່ງເນາະ. ມີຫຍັງກັດໜ້າ? ຍຸງບໍ່? ບໍ່. ເອົາ ເຈົ້າເຂົ້າປ່າກັບຍຸງນະ. ພີ່ນ້ອງເອີຍເນາະ ນ້ອງທາຍຍັງບໍ່ມາ ເອີຍ ນ້ອງມາຍຍັງບໍ່ມາ ພີ່ນ້ອງ ມາແຕ່ນ້ອງທາຍ. ເຈົ້າຊິໄປຕໍ່ແຫຼະ? ໄປຕໍ່ອີກ. ໂອ້ ໂອເຄ ໂອເຄຊະເນາະ ໃຫ້ນ້ອງເພິ່ນໄປຕໍ່ກ່ອນ ພີ່ນ້ອງເອີຍເນາະ. ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ໄປຈັກໂມງຊິມານີ້? ໂອ້ ຕອນນີ້ຈັກໂມງແລ້ວບຸ? ໂອ້ ບ່າຍໂມງປາຍໆແລ້ວ ພີ່ນ້ອງເອີຍເນາະ. ເກືອບເຂົ້າ 2 ໂມງແລ້ວເນາະ. ເອົາ ໂອເຄຊະ ພີ່ນ້ອງເນາະ ຂໍໂຕແລ້ວເນາະ. ຢູ່ດີມີແຮງເດີອີ່ຫຼ້າເດີເນາະ. ນ້ອງເພິ່ນກະມາແຕ່ຫາອັນນີ້ ໜໍ່ເລົາ ພີ່ນ້ອງເນາະ. ໜໍ່ເລົາ ວ່າຊິເອົາໄປຂາຍຢູ່ພຸ້ນ ຢູ່ຕະຫຼາດເຊົ້າ ພີ່ນ້ອງເນາະ. ພຸ້ນແຫຼະ ຢູ່ທາງຊາຍແດນພຸ້ນແຫຼະ ຄິດວ່າເນາະ ເພາະວ່າເພິ່ນຊິຫາມາສະສົມແມ່ນກ່ອນເນາະ. ເອົາ ໂອເຄ ພີ່ນ້ອງ ດຽວພໍ້ກັນໃໝ່. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ FC ຂອບຄຸນຫຼາຍໆທີ່ຕິດຕາມ. ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງ.